ມື້ນີ້ຈອຍກະຊິມາຣີວິວທ່ຽວຫຼວງພະບາງສອງມື້ໜຶ່ງຄືນໃຫ້ທຸກຄົນເບິ່ງເດີ. ນີ້ຈະເປັນການທ່ຽວຄັ້ງແລກທີ່ຈອຍແບບວ່າໃຊ້ເວລາໜ້ອຍແຮງ ແລ້ວກະຄືທ່ຽວແບບວ່າຫຼາຍທີ່ແຮງ ແລ້ວກະເມື່ອຍແຮງ ຄືໄປຄົນດຽວເລີຍ ໂດຍທີ່ການແບບທ່ຽວຢູ່ໃນເມືອງຫຼວງພະບາງ ໂດຍທີ່ບໍ່ຕ້ອງໃຊ້ລົດອີ່ຫຍັງທັງສິ້ນ, ລົດໄຟຟ້າທີ່ເຂົາມີໃຫ້ຂັບຂີ່ ໂດຍທີ່ສະແກນຈ່າຍເງິນແລ້ວຂີ່ໄດ້ເລີຍ. ຈອຍກະບໍ່ຂີ່, ຈອຍມາຍ່າງຢ່າງດຽວເລີຍ. ມື້ນີ້ຈອຍຊິມາຣີວິວໃຫ້ເບິ່ງວ່າ ມື້ໜຶ່ງ ຫຼືວ່າມື້ທີສອງນີ້ ຈອຍທ່ຽວໄດ້ຈັກບ່ອນ ແລ້ວຈອຍໄດ້ໄປໄດ້ຈັກທີ່ໃນຫຼວງພະບາງ. ມື້ນີ້ຈອຍຊິຣີວິວໃຫ້ເບິ່ງເດີທຸກຄົນວ່າເປັນແນວໃດ. ແລ້ວກະກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ ວ່າຈອຍໄດ້ໄປທ່ຽວໃສແດ່ໃນການທ່ຽວຫຼວງພະບາງສອງມື້ໜຶ່ງຄືນນີ້ ແລ້ວໃຊ້ງົບປະມານເທົ່າໃດ. ດຽວມື້ນີ້ຈອຍຊິມາອະທິບາຍໃຫ້ຟັງ ແລ້ວໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາຣີວິວເສັ້ນທາງໄປທ່ຽວໃນຫຼວງພະບາງເດີ. ຢ່າງແລກເລີຍຈອຍກະຈະຕ້ອງຂີ່ລົດອອກຈາກບ້ານຂອງຈອຍກ່ອນ, ຄືຈອຍຈະໃຫ້ນ້ອງຊາຍໄປສົ່ງຢູ່ໃນເມືອງນ້ຳບາກເດີທຸກຄົນ, ກະຄືໃນອຳເພີ. ຈອຍຂີ່ລົດອອກຈາກບ້ານຂອງຈອຍໄປຫາເມືອງນ້ຳບາກກະປະມານ 40 ກິໂລ, ເດີນທາງປະມານ 2 ຊົ່ວໂມງເດີທຸກຄົນ, ເພາະວ່າເສັ້ນທາງມັນບໍ່ດີ. ເສັ້ນທາງກະຄືຢ່າງເຫັນແຫຼະ, ກະຄືຈະຕ້ອງຜ່ານທາງແດງແບບນີ້ທຸກຄົນ. ຫຼັງຈາກເຮົາຜ່ານທາງແດງມາ, ຜ່ານທາງແດງມາປະມານສອງສາມໝູ່ບ້ານແລ້ວ ຈັ່ງຈະຮອດເປັນທາງກ້ອນຫີນເດີທຸກຄົນ, ກະຄືຈະເປັນທາງຫີນ, ເຮົາກະຈະຕໍ່ດ້ວຍການຂີ່ລົດດ້ວຍທາງຫີນພ້ອມ. ອອກຈາກບ້ານເຮົາມາ ຫຼືວ່າມາຜ່ານທາງແດງ ຜ່ານທາງຫີນ ແລ້ວກະຈະໄປຮອດເມືອງນ້ຳບາກແບບນີ້ທຸກຄົນ. ລະຫວ່າງທາງໄປກະຄືຈະເປັນແບບນີ້ແຫຼະ, ອັນນີ້ຄືຈະເປັນທາງກ້ອນຫີນເດີທຸກຄົນ. ຊ່ວງນີ້ບ້ານຈອຍຝົນຕົກຕະຫຼອດ, ມັນກະເລີຍວ່າເຮັດໃຫ້ກາງທາງເປັນບວກເປັນໜອງຢ່າງທີ່ເຫັນນີ້ເລີຍ. ອັນນີ້ຄືຈະເປັນທາງຫີນເດີ, ທາງເຂົ້າໃນເມືອງ. ທາງມັນບໍ່ດີແບບນີ້ເລີຍທຸກຄົນ, ເຮົາຂີ່ລົດກະເລີຍຊ້າ. ຄືອອກຈາກບ້ານຈອຍມາປະມານ 2 ຊົ່ວໂມງ ໃນໄລຍະທາງ 40 ກິໂລທຸກຄົນ. ພໍມາຮອດໃນເມືອງປຶບ, ອັນນີ້ຄືຈະເປັນທາງລາດຢາງເດີ, ຄືເມືອງ ຫຼືວ່າໃນອຳເພີແຫຼະ, ໃນອຳເພີທີ່ຈອຍຢູ່ນະທຸກຄົນ, ກະຄືຈະເປັນແບບນີ້. ອັນນີ້ຄືມາຮອດໃນເມືອງແລ້ວທຸກຄົນ. ມາຮອດໃນເມືອງປຶບ ຈອຍກະຈະຕ້ອງກຽມເດີນທາງຕໍ່ທີ່ຫຼວງພະບາງທຸກຄົນ. ຂີ່ລົດຈາກໃນເມືອງນ້ຳບາກໄປຫາຫຼວງພະບາງນີ້ ໄລຍະທາງປະມານ 120 ກິໂລ. ໃຊ້ເວລາໃນການເດີນທາງກະປະມານ 4 ຊົ່ວໂມງປາຍ 5 ຊົ່ວໂມງນີ້ແຫຼະທຸກຄົນ, ເພາະວ່າເສັ້ນທາງມັນບໍ່ດີ. ເຖິງວ່າຈະເປັນທາງລາດຢາງ ແຕ່ວ່າມັນກະແບບມັນຄ່ອນຂ້າງ ໜຶ່ງກະຄືມັນແຄບ, ສອງກະຄືຜູ້ໃດມາທ່ຽວລາວກະໜ້າຈະຮູ້ດີ, ຈອຍກະບໍ່ສາມາດເວົ້າອີ່ຫຍັງຫຼາຍໄດ້ເດີທຸກຄົນ, ດຽວມັນຊິຜິດ. ອັນນີ້ຄືທຸກຄົນ ລະຫວ່າງທາງໄປຫາຫຼວງພະບາງກະຄືຈະປະມານນີ້ເດີ, ນີ້ໃຊ້ເວລາໃນການເດີນທາງປະມານ 4 ຊົ່ວໂມງ 5 ຊົ່ວໂມງ, ໄລຍະທາງ 120 ກິໂລ, ແລ້ວກະເສຍເງິນປະມານ 170,000 ກີບ. ຫຼັງຈາກນັ້ນມາຮອດຫຼວງພະບາງປຶບ ຈອຍກະຈະຕ້ອງຕໍ່ລົດສອງແຖວໄປໃນທີ່ພັກກາງໃຈເມືອງຫຼວງພະບາງທຸກຄົນ, ຄົນລະ 100,000 ກີບ. ຄືມາຮອດໃນທີ່ພັກປຶບ ຈອຍກະຈະຕ້ອງມາຣີວິວທີ່ພັກຄືເກົ່າ, ຄືຄືນໜຶ່ງ 500,000 ກີບ ຫຼືວ່າປະມານ 750 ບາດເດີທຸກຄົນ. ຄືນໜຶ່ງກະຄືຈະໄດ້ທີ່ພັກມາແບບນີ້ເລີຍ, ຄືຫຼູຫຼາແຮງທຸກຄົນ. ຄືນໜຶ່ງພຽງແຕ່ 500,000 ກີບ ຫຼືປະມານ 750,000 ບໍ່ແມ່ນ 750 ບາດ. ອັນນີ້ຄືຈະເປັນຄືນລະ 500,000 ກີບເດີທຸກຄົນ, ທີ່ພັກໃນກາງໃຈເມືອງຫຼວງພະບາງເດ້ ອັນນີ້ນະ. ທີ່ພັກທີ່ຈອຍມາພັກນີ້. ຫຼັງຈາກມາຮອດທີ່ພັກແລ້ວ ຈອຍກະກຽມອາບນ້ຳທຸກຄົນ. ຫຼັງຈາກອາບນ້ຳແລ້ວ ຕໍ່ມາຈອຍກະຄືຈະກຽມມາຍ່າງຕໍ່ເລີຍ, ຄືບໍ່ພັກເລີຍນະ. ພໍແຕ່ມາຮອດຫຼວງພະບາງ ນັ່ງລົດມາ 5 ຊົ່ວໂມງ, ມາຮອດປຶບ ຈອຍກະຮີບມາອາບນ້ຳ ແລ້ວກະໄປທ່ຽວຕໍ່, ເພາະວ່າຈອຍມີເວລາຢູ່ໃນຫຼວງພະບາງພຽງມື້ດຽວເທົ່ານັ້ນ. ຕື່ນເຊົ້າມາຈອຍກະເດີນທາງຕໍ່ໄປນະຄອນຫຼວງນີ້ທຸກຄົນ. ຢ່າງແລກຈອຍກະຈະຕ້ອງມາກິນເຂົ້າຢູ່ທີ່ຮ້ານອາຫານປ້າຕິ່ມກ່ອນເດີ, ຈະເປັນຕຳຫຼວງພະບາງ ແລ້ວກະຄືຈະເປັນປີ້ງໄກ່ທຸກຄົນ. ຄືກ່ອນຈອຍຊິໄດ້ມາກິນເຂົ້າຢູ່ໃນຮ້ານປ້າຕິ່ມນີ້ ຄືຕໍ່ຄິວຍາວແຮງ, ເພາະວ່າທາງນອກກະເຕັມ ທາງໃນກະເຕັມ, ຖ້າແຕ່ທາງໃນອອກ ທາງນອກເຂົາຈັ່ງເຂົ້າມາ, ເພາະວ່າເຮົາຕ້ອງຈອງຄິວເດ້ທຸກຄົນ. ມັນຄົນຫຼາຍຕະຫຼອດນະ. ເຂົາບອກວ່າຮ້ານນີ້ຈະເປີດຕັ້ງແຕ່ 10 ໂມງເຊົ້າຈົນຮອດ 3 ໂມງແລງ, ແຕ່ວ່າລູກຄ້າຈະເຕັມຕະຫຼອດ ເພາະວ່າເປັນຮ້ານດັງ ແລ້ວກະແຊບແຮງໃນຫຼວງພະບາງ ຄືຮ້ານອາຫານປ້າຕິ່ມເດີທຸກຄົນ. ເຮົາສາມາດຄົ້ນຫາເບິ່ງໃນ GPS ໄດ້ເລີຍ. ຫຼັງຈາກກິນເຂົ້າແລ້ວ ຕໍ່ມາຈອຍກະເດີນທາງມາສະຖານທີ່ທີສອງໃນຫຼວງພະບາງໃນມື້ດຽວທຸກຄົນ, ກະຄືຈະເປັນວັດຊຽງທອງເດີ. ວັດຊຽງທອງຈະເປັນວັດທີ່ມີອາຍຸຍາວແຮງໃນຫຼວງພະບາງ, ຄືອາຍຸຍາວປະມານ 400 ປາຍປີແລ້ວທຸກຄົນ. ແລ້ວກະຈະເປັນວັດທີ່ງາມແຮງ, ເປັນວັດທີ່ໄດ້ຮັບຫຼຽນທອງໃນຫຼວງພະບາງ. ເທົ່າທີ່ຈອຍເບິ່ງປະຫວັດໃນໂຊຊຽວນີ້ນະ, ເປັນວັດທີ່ໄດ້ຮັບຫຼຽນທອງນະທຸກຄົນ. ຄືວັດທີ່ໂຄດງາມເລີຍ, ອາຍຸຍາວ 400 ປາຍປີແລ້ວເດ້. ແລ້ວກະຄືເປັນວັດທີ່ຈອຍມັກມາຕະຫຼອດທຸກຄົນ, ວ່າມາຕະຫຼອດກະບໍ່ແມ່ນ, ນີ້ເປັນຄັ້ງທີສອງທີ່ຈອຍມາ. ວັດທີ່ຢູ່ໃນກາງໃຈເມືອງຫຼວງພະບາງເດ້, ຢູ່ຕິດແມ່ນ້ຳຂອງແບບນີ້ນະທຸກຄົນ. ຫຼັງຈາກນີ້ຈອຍກະຄືຈະພາເຂົ້າໄປເບິ່ງທາງໃນ, ໄປຖ່າຍຮູບທາງນອກທາງໃນແບບນີ້ນະທຸກຄົນ. ເຂົ້າມາທາງໃນປຶບ ຈອຍກະຈະຕ້ອງກຽມຖ່າຍຮູບແບບນູ້ນນັ້ນ, ແຕ່ວ່າຈອຍກະໃຫ້ຄົນທີ່ເຂົ້າມາຖ່າຍໃຫ້ເດ້ ເວລາຈອຍຖ່າຍຮູບ. ແຕ່ວ່າສຸດທ້າຍແລ້ວ ຈອຍຄິດວ່າແມ່ນຄົນໄທ, ບັດພໍເວົ້າມາມັນແມ່ນເປັນຄົນຈີນ, ແຕ່ວ່າລາວກະຖ່າຍໃຫ້ຂ້ອຍຈອຍຢູ່ເດ້. ຫຼັງຈາກຈອຍທ່ຽວໃນວັດຊຽງທອງແລ້ວ ຕໍ່ມາສະຖານທີ່ທີສາມ ຈອຍກະຊິມາຫຼິ້ນຢູ່ທີ່ວັດຊຽງທອງເດີທຸກຄົນ. ການມາທ່ຽວ ບໍ່ແມ່ນວ່າຈະ ສະຖານທີ່ທີສາມກໍຄືຈະເປັນແມ່ນ້ຳຂອງຫຼວງພະບາງ ມາຍ່າງຊົມວິວແບບໃນແມ່ນ້ຳຂອງນະທຸກຄົນ. ຝັ່ງທາງພຸ້ນກໍລາວ ຝັ່ງທາງພີ້ກໍລາວ ຢູ່ໃນກາງໃຈເມືອງຫຼວງພະບາງ. ຫຼັງຈາກແລ່ນແຄມຂອງແລ້ວ ຕໍ່ມາຈາກກໍເດີນທາງຕໍ່ ກຽມຊິໄປຂຶ້ນພູສີເດີທຸກຄົນ. ຍ່າງຜ່ານໃນກາງໃຈເມືອງຫຼວງພະບາງ ເສັ້ນທາງກໍຄືຈະປະມານນີ້ເລີຍ ເສັ້ນທາງຜ່ານກາງໃຈເມືອງຫຼວງພະບາງ ເມືອງມໍລະດົກໂລກ ເຂົາເຈົ້າກໍຄືຈະເຮັດແບບວ່າງາມແຮງທຸກຄົນ ຄືແບບນີ້ເລີຍ. ຈະເປັນເມືອງທີ່ເກົ່າແກ່ ເພາະວ່າເປັນເມືອງມໍລະດົກໂລກ ເຂົາບໍ່ອະນຸຍາດໃຫ້ເຮົາສ້າງຕຶກນູ້ນນີ້ນັ້ນນະ ເຂົາກໍມີແຕ່ຈະເປັນເມືອງເກົ່າແກ່ ເມືອງທີ່ສະຫງົບແບບນີ້ທຸກຄົນ. ສ່ວນທີ່ເຮົາຍ່າງຜ່ານມານີ້ຄືຈະເປັນຕະຫຼາດກາງຄືນເດີ ເພາະຕົກແລງມາເຂົາກໍຈະປິດເສັ້ນທາງບໍ່ໃຫ້ລົດຜ່ານ ເຂົາກໍຈະເປີດຕະຫຼາດກາງຄືນແບບນີ້ທຸກຄົນ. ຕະຫຼາດນີ້ຍາວປະມານ 1 ກິໂລເດີທຸກຄົນ. ຫຼັງຈາກນີ້ເຮົາມາຮອດນີ້ທຸກຄົນ ທາງໜ້າທີ່ເຫັນງາມໆຄືວັດຫັ້ນຈະເປັນຫໍພິພິທະພັນແຫ່ງຊາດຫຼວງພະບາງເດີ. ຕອນເຊົ້າເຂົາກໍຈະເປີດໃຫ້ຄົນເຂົ້າໄປຊົມຖ່າຍຮູບ ສ່ວນທາງໜ້າກໍຈະເປັນພະລາຊະວັງສະໄໝເກົ່າເດີທຸກຄົນ. ຫຼັງຈາກນີ້ຕໍ່ມາຈອຍກໍເດີນທາງເປັນສະຖານທີ່ທີສີ່ ກໍຄືຂຶ້ນມາໃນທາດພູສີ ເພື່ອຊົມວິວເມືອງຫຼວງພະບາງ ເມືອງມໍລະດົກໂລກເດີທຸກຄົນ. ກໍຄືຈະເຫັນແບບນີ້ເລີຍ ເມືອງຫຼວງພະບາງ ເມືອງມໍລະດົກໂລກ ສ່ວນຫຼາຍຈະມີແຕ່ຕົ້ນໄມ້ ເພາະມັນເປັນເມືອງມໍລະດົກໂລກ ເຂົາບໍ່ອະນຸຍາດໃຫ້ສ້າງຕຶກເດ້. ກ່ອນເຮົາຊິຕັດຕົ້ນໄມ້ຕົ້ນໜຶ່ງ ເຮົາກໍຕ້ອງໄດ້ຂໍໃບອະນຸຍາດຕັດຕົ້ນໄມ້ ຫຼືວ່າເຮົາຈະສ້າງຕຶກ ເຮົາກໍຈະຕ້ອງຂໍ ແຕ່ວ່າໂດຍລວມຕຶກເຂົາບໍ່ໃຫ້ສ້າງເດ້ທຸກຄົນ ເພາະມັນເປັນເມືອງມໍລະດົກໂລກ. ອັນທີ່ເຫັນອ້ອມໆນ້ຳໃຫຍ່ນີ້ຈະເປັນນ້ຳຂອງເດ້ທຸກຄົນ. ຝັ່ງທາງພຸ້ນກໍລາວ ຝັ່ງທາງພີ້ກໍລາວ ເພາະວ່ານ້ຳຂອງມັນຈະໄຫຼຜ່ານເມືອງຫຼວງພະບາງເດ້ທຸກຄົນ. ຈະມີທັງນ້ຳຂອງ ແລ້ວກໍທັງນ້ຳຄານເດີ ສ່ວນອັນນ້ຳໜ້ອຍກໍຄືຈະເປັນນ້ຳຄານ. ແລະສະຖານທີ່ທີຫ້າ ໃນມື້ແລກຈອຍກໍຈະຕ້ອງມາເດີນຕະຫຼາດກາງຄືນເດີທຸກຄົນ. ຜູ້ໃດມາຮອດຫຼວງພະບາງກໍຄືຈະບໍ່ພາດເລີຍ ຄືຕະຫຼາດກາງຄືນຫຼວງພະບາງ ກໍຄືແບບນີ້ເລີຍທຸກຄົນ. ຕະຫຼາດກາງຄືນຫຼວງພະບາງກໍຄືຈະມີຂອງຂາຍຫຼາກຫຼາຍຢ່າງ ຫຼາກຫຼາຍແບບ ແຕ່ວ່າຈອຍຖ່າຍໃຫ້ເບິ່ງໝົດບໍ່ໄດ້ ເນື່ອງຈາກວ່າຄວາມຈຳໂທລະສັບຈອຍເຕັມ ມື້ທີ່ຈອຍຖ່າຍຄລິບນະທຸກຄົນ. ຄືໂທລະສັບພື້ນທີ່ເຕັມ ຖ່າຍອີ່ຫຍັງບໍ່ໄດ້ຫຼາຍ ຖ່າຍໄດ້ແຕ່ໜ້ອຍດຽວ. ເຄື່ອງຂາຍກໍມີຫຼາຍຢ່າງຫຼາຍແນວໃຫ້ເຮົາສາມາດເລືອກໄດ້ເລີຍ ບໍ່ວ່າຈະເປັນຂອງເກົ່າໂບຮານຫຍັງນູ້ນນັ້ນ ມີຫຼາຍແຮງເລີຍທຸກຄົນ. ແລ້ວກໍຈະມີທັງອາຫານການກິນແດ່ ອາຫານການກິນກໍມີຫຼາຍ ແລ້ວບໍ່ວ່າຈະເປັນການເຮັດນ້ຳປັ່ນ ຫຼືວ່າກິນແບບວ່າກິນຈຸ່ມກິນຫຍັງແບບ ໂອ້ໂຫ ມັນມີຫຼາຍແຮງທຸກຄົນ ຈອຍບໍ່ສາມາດອະທິບາຍໄດ້ ມັນມີຫຼາຍແຮງ. ຜູ້ໃດມາຫຼວງພະບາງມາທ່ຽວຈະຮູ້ເອງ ເພາະວ່າມັນມີຫຼາຍແຮງ. ຫຼັງຈາກນີ້ຈອຍກໍຕັດພາບມາຍັງຕອນເຊົ້າເລີຍທຸກຄົນ. ຈອຍທ່ຽວເມື່ອຍແລ້ວຈອຍກໍນອນ ນອນແລ້ວຕື່ນເຊົ້າມາຈອຍວ່າຈະມາໃສ່ບາດ ສຸດທ້າຍແລ້ວຈອຍຕື່ນມາ 7 ໂມງເຊົ້າ ເຂົາໃສ່ບາດແລ້ວລຽບຮ້ອຍ ເພາະວ່າເຮົາບໍ່ທັນ ເຮົາຕື່ນສວຍເກີນໄປ ເພາະວ່າຈອຍຕື່ນແຕ່ເຊົ້າເພື່ອມາໃສ່ບາດຖ່າຍຄລິບຕອນເຊົ້າ ສຸດທ້າຍແລ້ວຈອຍນອນແລ້ວລືມຕື່ນ ເນື່ອງຈາກວ່າຈອຍເມື່ອຍແຮງເມື່ອຄືນ ແບບມື້ວານຈອຍພໍແຕ່ມາຮອດປຶບ ຈອຍກໍແມ່ນຍ່າງຈົນຮອດເນາະ 8 ໂມງກາງຄືນນະ ຍ່າງແບບເລາະຖ່າຍຄລິບທ່ຽວນູ້ນນັ້ນນະ ບໍ່ໄດ້ພັກເລີຍ. ແລ້ວສະຖານທີ່ສຸດທ້າຍຈອຍກໍຄືມາເລາະຕະຫຼາດເຊົ້າເພື່ອຫາແນວກິນ ກິນເຂົ້າ ແລ້ວກໍກຽມເດີນທາງຈະຕໍ່ທີ່ນະຄອນຫຼວງວຽງຈັນເດີທຸກຄົນ. ຕະຫຼາດເຊົ້າຫຼວງພະບາງ ຜູ້ໃດມາກໍຢ່າພາດເດີ ແນວກິນມີຫຼາຍແຮງ ແລ້ວແຕ່ເລືອກຈະກິນຫຍັງກໍສາມາດຫາເອົາໄດ້ເລີຍ. ແລະສຳລັບຄລິບທ່ຽວຫຼວງພະບາງສອງມື້ໜຶ່ງຄືນ ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ວະລາກັບໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.